ຂົ້າໃຈຢູ່ບໍ່ ນ້າບ່າວເວົ້າ? ເຂົ້າໃຈບໍ່? ນ້າບ່າວວ່າຊິເຮັດຫຍັງ? ນ້າບ່າວວ່າຊິເຮັດຫຍັງໃຫ້ເຈົ້າ? ງ່າຍໆເດີ ເອົາຈັ່ງຊີ້ເດີ ບັດນີ້ເລື່ອງໃນການຕໍ່ເຕີມລະບຽງໂຕນີ້ ຕອນທີ່ວ່າເຈົ້າຈະຍ້າຍມານອນຢູ່ກັບເມຍເຈົ້າໂຕນີ້ນີ້ ສະຫງັບໄວ້ກ່ອນເດີ. ບໍ່ໃຫ້ຟ້າວເຮັດ ເພາະວ່າມີຂ່າວໃຫຍ່ເຂົ້າມາໃນຄອບຄົວນີ້ແຫຼະ. ໂດຍ ມີແຕ່ວ່າແປ້ນໂຕນີ້ເກັບລຽງໄວ້ດີໆກ່ອນ ບໍ່ໃຫ້ມັນຖືກນ້ຳເດີ. ເອົາຍ້າຍເຂົ້າໄປໃນກ່ອນກໍໄດ້. ຮັລໂຫຼ ເປັນຈັ່ງໃດ? ສະບາຍດີ. ໃສຄືວ່າພໍ່ຊ່າງບໍ່ໄດ້ມາບໍ່? ຮະ? ອ້າວ ເນາະ ເອົາ ລືມໄປເນາະ ທາງພໍ່ນ້ອງເປວກັບພີ່ນ້ອງເນາະ. ມື້ນີ້ກໍເປັນວັນເສົາຕອນແລງ ແລະ ມື້ອື່ນເປັນວັນທິດເນາະ. ມື້ອື່ນວັນທິດນີ້ຄືມື້ຜູກຄໍຕໍ່ແຂນສຳລັບທາງລູກຊາຍລາວເນາະ ພີ່ນ້ອງເນາະ. ເອົາ ນີ້ແຫຼະເນາະ ເຄສຂອງທາງນ້ອງຫຼ້ານ້ອຍອີກຄືເກົ່າຄືເດີມເນາະ. ມາຕໍ່ກັນ ມື້ເຊົ້ານີ້ກະມອບແປ້ນປູເນາະ ຈຳນວນ 20 ແຜ່ນ ແລ້ວກະໄມ້ 18 ຈຳນວນ 10 ໂຕ ແລ້ວກະທັງປູນຫັ້ນແຫຼະ ພີ່ນ້ອງເນາະ. ເຂົ້າມາຢ້ຽມຢາມອັບເດດເບິ່ງນຳກັນເນາະ. ແຕ່ວ່າທາງຊ່າງເພິ່ນບໍ່ໄດ້ມາຊ້ຳເນາະ ເພາະວ່າມື້ອື່ນລະກະເປັນງານຜູກຄໍຕໍ່ແຂນລູກຊາຍລາວເນາະ ທີ່ເອົາກັບທາງນ້ອງຫວາຍຢູ່ບ້ານສະມູນຫັ້ນແຫຼະ ພີ່ນ້ອງເນາະ ລູກຊາຍລາວ. ແຕ່ວ່າງານນີ້ເພິ່ນຈະຈັດຢູ່ພຸ້ນເນາະ ພີ່ນ້ອງເນາະ. ເອົາ ກໍເລີຍກັບເຂົ້າມານີ້ກໍພໍດີກໍມີເພີ່ມເຕີມເນາະ ມາແຈ້ງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເນາະ ພີ່ນ້ອງເນາະ. ດຽວຈັ່ງພູດຄຸຍນຳກັນ ເພາະວ່າທາງບ່າວບຸນແຈ້ງມາເນາະ ພີ່ນ້ອງເນາະ ທາງບ່າວບຸນສາລະວັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າເດີພີ່ນ້ອງເນາະ. ເອົາເນາະ ກະເພີ່ມເຕີມກະຄືເລື່ອງເຄສຂອງທາງນ້ອງນ້ອຍນີ້ແຫຼະ ພີ່ນ້ອງເນາະ. ຍິນທາງບ່າວບຸນສາລະວັນເນາະ ມີທາງຜູ້ໃຫຍ່ໃຈບຸນເນາະ ວ່າຈະສ້າງບ້ານເຮືອນຊານໃຫ້ ພີ່ນ້ອງເອີຍເນາະ. ຖືວ່າຮື້ຊຸດເກົ່າອອກ ແລ້ວກະຈະສ້າງບ້ານເຮືອນປູນ ຫຼືວ່າເຮືອນໄມ້ກໍຍັງບໍ່ຮູ້ເນາະ ພີ່ນ້ອງເນາະ. ກໍເລີຍຈະມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນ ແລ້ວກໍຖາມທາງບ່າວບຸນສາລະວັນນຳເນາະ. ເພາະສະນັ້ນກໍເລີຍ ໂຕນີ້ແຫຼະບັດນີ້ພີ່ນ້ອງເອີຍ ມັນຈະຕິດຂັດຕົງທີ່ວ່າເປັນໄມ້ແປ້ນໂຕນີ້ເນາະ ທີ່ທາງພໍ່ໃຈດີທີ່ເພິ່ນຊົດຊ່ວຍນີ້ແຫຼະພີ່ນ້ອງເອີຍເນາະ. ຄືວ່າພໍ່ເພິ່ນຢາກຕໍ່ເຕີມໂຕນີ້ໃຫ້ ແຕ່ບັດນີ້ທາງບ່າວບຸນສາລະວັນເນາະ ທາງຜູ້ໃຫຍ່ເພິ່ນວ່າຈະສ້າງບ້ານເຮືອນຊານໃຫ້ ຈະເລັວໆນີ້ ຫຼືວ່າແນວໃດແຫຼະພີ່ນ້ອງເອີຍເນາະ. ກໍເລີຍຖ້າຕໍ່ເຕີມລະບຽງຄອນອອກມາທາງໜ້ານີ້ ມັນຊິໄດ້ມ້າງແລ້ວບາດນີ້ພີ່ນ້ອງເນາະ. ໂອ້ຍ ຄືມາທັນແບບນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍຕາມແຕ່ເນາະພີ່ນ້ອງເນາະ ໄດ້ເຮືອນໃໝ່ຫຼັງໃໝ່ກໍດີງາມແໜ້ນໜາຖາວອນເນາະ. ແຕ່ວ່າໜຶ່ງມານີ້ ທີ່ດິນທີ່ທາງລາວຢູ່ນີ້ນີ້ ບໍ່ແມ່ນຂອງລາວເລີຍພີ່ນ້ອງເນາະ ທີ່ເຮົາຖາມກ່ອນໜ້າ. ເພາະສະນັ້ນນີ້ ກ່ອນຈະປຸກສ້າງແບບໃຫ້ໝັ້ນຄົງນີ້ ໜຶ່ງ ຕ້ອງເອົາທີ່ດິນກ່ອນເນາະພີ່ນ້ອງເນາະ. ຈັ່ງໃດກໍຄລິບນີ້ມີຄຳຕອບ ດຽວເບິ່ງພູດຄຸຍນຳກັນຕັ້ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ເລື່ອງໄມ້ແປ້ນນີ້ເນາະ ທາງບ່າວຊຽງຈະສະຫງັກໄວ້ກ່ອນ ເພາະວ່າຢ້ານປູບໍ່ໄດ້ ຢ້ານໄດ້ມ້າງນີ້ ມັນຈະຕົກແຕກເສຍຫາຍ. ຈະເອົາໄມ້ໂຕນີ້ໄວ້ສົມທົບສ້າງບ້ານເຮືອນຊານໃຫ້ທາງຄອບຄົວເພິ່ນດີກວ່າເນາະພີ່ນ້ອງເນາະ. ເອົາ ເພາະສະນັ້ນກະພູດຄຸຍນຳກັນຄລິບນີ້ພີ່ນ້ອງເນາະ ຖືວ່າເປັນເລື່ອງລາວທີ່ພີ່ນ້ອງ FC ໃຫ້ຄວາມສົນໃຈເລີ່ມຕິດຕາມແນ່ນອນເນາະພີ່ນ້ອງເນາະ ເພາະວ່າຈະມີການປຸກສ້າງບ້ານເຮືອນຊານ ເຮືອນທາງນ້ອງນ້ອຍນີ້ແຫຼະພີ່ນ້ອງເນາະ. ແຕ່ວ່າເຮົາຄຸຍເລື່ອງທີ່ດິນທີ່ທາງກ່ອນເນາະ. ເອົາ ແລ້ວພີ່ນ້ອງເອີຍ ເຂົ້າພູດຄຸຍນຳກັນເນາະ ຖາມທາງບ່າວບຸນສາລະວັນ ແລ້ວກໍຖາມທາງເຈົ້າຂອງຄອບຄົວເພິ່ນນຳກັນເລີຍເນາະພີ່ນ້ອງເນາະ. ເອົາເນາະ ໜ້າຈະເປັນວັນຈັນເນາະ ຈົບຈາກວຽກງານລາວໄປແລ້ວພີ່ນ້ອງເນາະ ຈັ່ງຈະມາເກັບຕົກໂຕນີ້ ເພາະວ່າມື້ອື່ນລາວກໍຕິດງານຜູກຄໍຕໍ່ແຂນກິນດອງລູກຊາຍເນາະ. ບໍ່ເປັນຫຍັງພີ່ນ້ອງເນາະ ເອົາໄວ້ກ່ອນ ເພາະວ່າວຽກງານໂຕນີ້ງົບເຮົາມີຄົບແລ້ວ ມີແຕ່ວ່ານີ້ແຫຼະບາດນີ້ເນາະ. ໂອ້ໂຫ ບາດນີ້ບໍ່ລູກ ເປັນສາວຊື່ແລງນະບາດນີ້ເນາະ. ເອົາ ສະບາຍດີທັງສອງເດີ ສະບາຍດີ ໂດຍ ສະບາຍດີລູກ ສະບາຍດີ ພໍ່ຕູ້ໄປລວມບໍ່? ໂດຍ ໄປລວມ ວັນເສົາ ວັນເສົາຕອນແລງເນາະ ໂດຍ ທາງອ້າຍເຈົ້າເດ້ລູກ? ໄປຊື້ກອກນ້ຳນີ້ລູກ ໄປຊື້ກອກນ້ຳ ເອົາ ເປັນຫຍັງຄືວ່າໄປຊື້ກອກນ້ຳ? ມັນຫຼຸດກອກນ້ຳ ມັນ ບັດມັນຄ່ອຍເປັງຢູ່ຊານ ມັນອອກທາງນີ້ອີກ ກອກນ້ຳບໍ່ແໜ້ນບໍ່? ກອກນ້ຳບໍ່ແໜ້ນ ເຮົາຄືວ່າຊື້ໃຫ້ມາຄົບແລ້ວເຮັດ ມັນບໍ່ແມ່ນມັນແຕກມັນຫັກບໍ່? ບໍ່ ມັນຫຼຸດມັນນ້ອຍຫັ້ນ ກອກມັນນ້ອຍຫັ້ນ ກອກມັນທໍ່ໃຫຍ່ໆຫັ້ນ ລູກກໍໄປຊື້ແລ້ວກໍ ເອົາ ເບິ່ງ ເຮົາເຂົ້າໄປຊອກເບິ່ງກ່ອນຊະເດີ ເປັນແນວໃດນີ້ເນາະ ຄືວ່າຫັກພີ່ນ້ອງເອີຍ ເອົາ ນີ້ກໍຕິດຕັ້ງລະ ໂອ້ ແມ່ນນີ້ເນາະ ນີ້ເນາະ ນີ້ເຮັດແນວໃດນີ້ ໂອ້ ມັນຫຼຸຍໄປແລ້ວນີ້ເນາະ ມັນໄປແລ້ວພີ່ນ້ອງ ມັນກໍບໍ່ຢູ່ແລ້ວນີ້ເນາະ ແຕ່ໂຕນີ້ນີ້ໄດ້ຢູ່ນີ້ ຕ້ອງໄປຊື້ຂອງງໍກຽວໂຕນີ້ມາ ຕັດແລ້ວກໍຕໍ່ນີ້ເນາະ ເອົາ ໄລ່ດອກພີ່ນ້ອງເອີຍ ເອົາ ໂຕນີ້ເກັບໄວ້ ໂຕນີ້ ເກັບໄວ້ນີ້ກ່ອນ ໄດ້ໃຊ້ງານຢູ່ແລ້ວໂຕນີ້ ເນາະ ເອົາ ອັນນີ້ດິນບລັອກເຫຼືອຈາກເຮັດຫ້ອງນ້ຳເນາະ ປະມານຢູ່ 30 ກ້ອນນີ້ພີ່ນ້ອງເອີຍເນາະ ເອົາ ໄດ້ບາດນີ້ພີ່ນ້ອງເນາະ ເອົາ ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີພີ່ນ້ອງເອີຍ ເອົາ ມາໂລດ ຢູ່ແຕ່ສອງແມ່ລູກ ວ່າ ໂອ້ຍ ເນາະ ເອົາ ພີ່ນ້ອງ ສະບາຍດີປ້າລຸງແດ່ ສະບາຍດີອ້າຍ ສະບາຍດີຫຼ້າ ລາວລືມແລ້ວບໍ່ຈັກ ລືມນ້າບ່າວແລ້ວບໍ່ຈັກບໍ່ ຮະ ລືມແລ້ວນີ້ບໍ່ ນ້າບ່າວຊື່ວ່າໃດ ຍັງຈື່ກຳໄດ້ຢູ່ຊັ້ນເນາະ ໂອ້ຍ ດີໃຈ ດີໃຈເນາະ ເຈົ້າ ທາງແມ່ຕູ້ເດ້ ຈື່ຢູ່ບໍ່ ຈື່ສຽງກັນຢູ່ບໍ່? ແມ່ບໍ່ໄດ້ຈື່ເດ້ລູກເອີຍ ບໍ່ເຫັນຫົງ ຈຳສຽງເອົາເນາະ ສຽງໄດ້ຢູ່ບໍ່? ຈຳສຽງ ຄືເບົາສຽງນະມາດຸໆ ຫັ້ນ ຂ້ອຍຈື່ຢູ່ເນາະ ບຸນດົນໆມາເທື່ອເນາະ ບາງຄົນດົນໆມາເທື່ອ ບໍ່ໄດ້ຈື່ໄດ້ເຊື່ອ ຈຳຊື່ບໍ່ໄດ້ ຈຳໄດ້ແຕ່ສຽງເນາະ ໂດຍ ບໍ່ເປັນຫຍັງເນາະ ເອົາຊະເນາະ ທາງພໍ່ຕູ້ເພິ່ນໄປລວມເນາະ ໂດຍ ໄປລວມ ທາງລູກຊາຍເດ້ສະ ໄປຊື້ກອກນ້ຳ ໄປຊື້ກອກນ້ຳ ພີ່ນ້ອງເອີຍ ເອົາ ມາຮອດແລ້ວກໍ ໂດຍ ຖາມດ້ວຍ ໂດຍ ໄດ້ບໍ່ບຸນ ໂດຍ ເຈົ້ານັ່ງຂ້າງໆທາງນ້ອງນ້ອຍເພິ່ນກໍໄດ້ ມາ ໂດຍ ດຽວຂ້ອຍຈັບ ມາ ເພາະວ່າມັນຈັ່ງບໍ່ອັນນີ້ພີ່ນ້ອງເອີຍ ເພາະວ່າມັນຊິຄ່ຳເນາະ ຖາມພ້ອມກັນເລີຍ ແຈ້ງພີ່ແຈ້ງນ້ອງນຳກັນເນາະ ໂອເຄ ເອົາ ທີ່ທາງບ່າວບຸນໄດ້ເກີ່ນໆໄວ້ຫັ້ນແຫຼະພີ່ນ້ອງ ຢູ່ທາງຢູ່ບ້ານເນາະ ບຸນເຮັດຄລິບວ່າຂຶ້ນມາຮອບນີ້ຈະມີຄອບຄົວ ຄອບຄົວໜຶ່ງເນາະ ທີ່ຈະໄດ້ຮັບໂຊກ ຫຼືວ່າໂຊກໃຫຍ່ກໍວ່າໄດ້ເນາະ ບໍ່ແມ່ນນ້ອຍໆໄດ໋ເນາະ ການທີ່ຈະເຮັດປຸກສ້າງໃຫ້ເພິ່ນເນາະ ແຕ່ກ່ອນອື່ນເນາະ ກ່ອນຊິແຈ້ງເພິ່ນ ກໍບຸນກໍຕ້ອງຖາມອັນນີ້ກ່ອນເນາະວ່າ ທາງແມ່ຕູ້ ໂດຍ ເຮົາຖາມເຈົ້າແດ່ເດີ ໂດຍ ທີ່ດິນດອນຕອນຫຍ້າເຈົ້າຢູ່ປັດຈຸບັນນີ້ ມັນແມ່ນດິນເຈົ້າບໍ່? ບໍ່ແມ່ນ ດິນນີ້ລູກ ດິນເຂົາ ເຂົາໃຫ້ຢູ່ ດິນໃຜນະ? ດິນພຸ້ນ ດິນພີ່ນ້ອງເຈົ້າບໍ່ ຫຼືວ່າຈັ່ງໃດ? ບໍ່ ບໍ່ໄດ້ພີ່ນ້ອງ ພີ່ນ້ອງຢູ່ບ້ານນີ້ຊື່ ເພິ່ນໃຫ້ຢູ່ຊື່ໆນີ້ ໂດຍ ພີ່ນ້ອງນະ ພີ່ນ້ອງຢູ່ໃສນະ? ພີ່ນ້ອງແບບ ພີ່ນ້ອງຢູ່ບ້ານນີ້ ເຂົາ ພີ່ນ້ອງພວກອີຊູຫັ້ນລູກອະ. ອໍ ບໍ່ແມ່ນອ້າຍເອື້ອຍນ້ອງກັນບໍ່? ບໍ່ແມ່ນ ເຂົາແບ່ງຂ້ອຍຢູ່ຂ້າງນີ້ ດິນຢູ່ພຸ້ນ ທາງພຸ້ນ ດິນທາງນີ້ດິນເຂົາໝົດ. ແຕ່ດິນເຈົ້າແທ້ໆ ດິນເຈົ້າຢູ່ໃສ? ບໍ່ມີເລີຍບໍ່? ບໍ່ມີເລີຍ ດິນແທ້ໆ. ງ່າຍໆຊະນີ້ຄືເພິ່ນໃຫ້ປຸກຢູ່ເນາະ. ໂດຍ. ອັນນີ້ບໍ່ເຮືອນເພິ່ນບໍ່ ເຈົ້າຂອງດິນບໍ່? ຕາມບໍ່? ບໍ່ ແມ່ນຢູ່ພຸ້ນ ຢູ່ລຸ່ມພຸ້ນບໍ່? ເຮືອນຂາວເດ້ເນາະ. ແມ່ນໆ ເຮືອນກໍຫັ້ນແຫຼະ. ອໍ ຄ້າຍໆວ່າເພິ່ນໃຫ້ມາປຸກຢູ່ນີ້ ແຕ່ວ່າຫ້າມຂາຍ. ໂດຍ ນະ ປະມານນັ້ນ ບໍ່ບຸນ ຂາຍ ຄັນຢູ່ຫັ້ນຕະຫຼອດຊີວິດຢູ່ ລາວເວົ້າຫັ້ນຢູ່ ຊື້ຂາຍເຂົາ. ບັດນີ້ກະ ຖ້າວ່າເຮົາຈະເດີນກ່ຽວກັບທາງນີ້ກະຕ້ອງໄປຖາມທາງເຂົາເຈົ້າພຸ້ນໃດ໋ ເຮົາຕ້ອງເອົາເດັດຂາດໂລດໃດ໋. ຊ່ຳປຸກຫ້ອງນ້ຳ ປຸກຫຍັງນີ້ໄດ້ຢູ່ເນາະ. ແມ່ນ ຫ້ອງນ້ຳນີ້ໄດ້ຢູ່. ຄືໃນນີ້ເດີແມ່ຕູ້ເດີ ໂດຍ ເຮົາມາໃນມື້ນີ້ ເຮົາມີເລື່ອງຊິມາແຈ້ງເຈົ້າ ໂດຍ ເນາະ ເດີນ້ອງຫຼ້າເດີ. ໄດ້ແຕ່ພໍ່ຕູ້ເພິ່ນບໍ່ຢູ່ເນາະ. ໂດຍ. ຄືແນວນີ້ທາງບ່າວບຸນນະໄດ້ຮັບເປັນສະພານບຸນທາງຜູ້ໃຫຍ່ເພິ່ນເນາະ ເພິ່ນຢູ່ທາງຕ່າງປະເທດພຸ້ນເດີ. ໂດຍ. ເພິ່ນວ່າຢາກຈະເຮັດເຮືອນ ປຸກເຮືອນໃຫ້ເຈົ້າຢູ່. ໂອ້ ເຮືອນຫຼັງໃໝ່ເລີຍນີ້ເນາະ. ປຸກເຮືອນ ປຸກບ່ອນເກົ່ານີ້ລູກເອີຍ ນີ້ເຮືອນຂ້ອຍນີ້. ແມ່ນຢູ່ ປຸກບ່ອນເກົ່າ ໂດຍ ແຕ່ວ່າຄືແນວນີ້ທາງຜູ້ໃຫຍ່ເພິ່ນວ່າ ຖ້າເຮົາຊິປຸກເຮືອນເນາະ ເຮົາຢູ່ໄປຕະຫຼອດຊີວິດຢູ່ແລ້ວເນາະ ປຸກເຮືອນໃຫ້ຢູ່ນີ້ ແຕ່ວ່າເພິ່ນກໍຢາກໃຫ້ມັນໝັ້ນຄົງ ໂດຍ ໃຫ້ມັນແນ່ນອນ ກໍຄືດິນດອນຕອນຫຍ້ານີ້ແຫຼະເນາະ. ແມ່ນ. ແມ່ນຢູ່ວ່າ ໃຫ້ມັນຂຶ້ນຊື່ເນາະ. ແມ່ນຢູ່ ເພິ່ນວ່າໃຫ້ຢູ່ເນາະ ເຮົາກໍບໍ່ຂໍໂທດນຳພີ່ນ້ອງເນາະ. ໃນພາຍພາກໜ້າເຮົາກໍຍັງບໍ່ຮູ້ເນາະ ເພາະວ່າຢາກໃຫ້ມັນຊັດເຈນ ຫຼືວ່າໃຫ້ມັນແນ່ນອນນຳກັນ. ຄືດິນດອນຕອນນີ້ນະ ຖ້າເຮົາຊິຂໍຊື້ນຳເພິ່ນນີ້ໄດ້ບໍ່? ຢາກໃຫ້ມັນເດັດຂາດຫັ້ນນະ. ເດັດຂາດນະ. ໄດ້ ໄດ້ ໄປຂໍນຳເພິ່ນຫັ້ນໄດ້. ຕ້ອງພົວພັນກັບເພິ່ນເນາະ. ເອີ ພົວພັນກັບເພິ່ນກ່ອນລູກເອີຍ ເຈົ້າເຮັດແນວໃດ. ຊິບໍ່ຮູ້ກວ້າງຫ້ອມສ່ຳໃດເນາະ. ແມ່ນ ເອີ ມື້ໃດ ບໍ່ ທາງເອື້ອຍອັນນັ້ນລາວຢູ່ນະ ລາວໃຫ້ລາວພາເບິ່ງນະໄດ້ຢູ່ ລາວຮູ້ຢູ່. ເຮືອນຫຼັງນັ້ນບໍ່? ແມ່ນ ມື້ນັ້ນລາວ ເດ ລາວຢູ່ ເດ້ນະ ລາວຢູ່ ໄປເອີ້ນລາວມາຢູ່ຫາດຸ. ນ້ອງຫຼ້າໄປເອີ້ນນະ. ແມ່ນ ອັນນັ້ນບໍ່ແມ່ນ ອັນນັ້ນ ຢ້ານວ່າລາວຮູ້ທີ່ດິນນະນະ. ອັນລູກໃພ້ລາວ. ເອີ ລູກໃພ້ ແມ່ກະ ຕອນກະແມ່ກະຢືນບ່ອນນີ້ ຕອນກະເຮັດຫ້ອງນ້ຳໃຫ້ລຸງ. ແມ່ນັ້ນເວົ້າຫັ້ນ ລູກໃພ້ນັ້ນ ລູກໃພ້ເຂົາຫັ້ນ. ບໍ່ ຢ້ານວ່າພໍລາວຮູ້ໝ່ອງທີ່ດິນນະນະ ວ່າຈຸດໃດມຸມໃດແຈໃດ ໃຫ້ລາວເລາະເບິ່ງກ່ອນ. ດຽວມື້ອື່ນ ດຽວວັນທິດມື້ອື່ນນະ ຂ້ອຍຢາກພົບຜູ້ກະໃຫ້ຂ້ອຍຢູ່ເດັ່ນນີ້ ຂ້ອຍຢາກພົບລາວ ຢາກເວົ້ານຳລາວຫັ້ນລູກ. ໂດຍ ໂດຍ ເຈົ້າລອງເວົ້ານຳເພິ່ນເດີ. ໂດຍ. ວ່າເຮົາກະບໍ່ມີເງິນຫຼາຍດອກເນາະ ແຕ່ວ່າກະຢາກຂໍຊື້ຕ່າງຊ່ອຍເຈົ້ານຳແດ່. ໂດຍ. ແມ່ນວ່າຊິດິນກະມັນຊິແພງເກີນໄປ ເຮົາກະເບິ່ງຕົວຈິງອີກເນາະ ເນາະ ບໍ່ຊຽງ. ແມ່ນຫັ້ນແຫຼະ. ຢ້ານວ່າຕ່າງຊ່ອຍເຈົ້ານຳແດ່ຫັ້ນແຫຼະເນາະ. ໂດຍ ໂດຍ. ບອກເພິ່ນນຳແດ່ເດີ. ຖ້າວ່າມັນຊິພໍຊື້ ທາງຜູ້ໃຫຍ່ເພິ່ນກໍຊິຊື້ໃຫ້ ຖ້າວ່າມັນແພງເກີນໄປຫຼືຈັ່ງໃດກໍ ມັນກໍ ເຮົາກໍຊິເບິ່ງຕົວຈິງອີກເນາະ. ແມ່ນ. ບໍ່ແມ່ນວ່າ ເອີ ຂ້ອຍຊິຊື້ດິນໃຫ້ເຈົ້າເທົ່າໃດເພິ່ນກໍຊິຊື້ ບໍ່ແມ່ນເທົ່ານີ້ເນາະ. ເພິ່ນກໍຊິເບິ່ງຕົວຈິງຄືກັນເດີແມ່ຕູ້ເດີ. ໂດຍ. ອັນຜູ້ກໍເຈົ້າຂອງເດິນນີ້ ເອົາເປັນຫຍັງກໍຢູ່ບໍ່ໄດ້ ນີ້ບໍ່ໄດ້ເວົ້າດອກ. ເຈົ້າມາຢູ່ນີ້ຈັກປີລະຕູ້? 13 ປີນີ້. 13 ປີນີ້. ເອີ ຢູ່ນີ້. ແຕ່ກ່ອນນະເຈົ້າຢູ່ໃສຊະແຕ່ກ່ອນ? ຢູ່ບ້ານພະລອງ. ບ້ານພະລອງ. ແຕ່ກ່ອນຢູ່ບ້ານພະລອງ. ດິນມູນດິນມັງແຕ່ພໍ່ແຕ່ແມ່ນີ້ບໍ່ມີບໍ່? ບໍ່ມີ. ດິນມູນດິນມັງຫັ້ນ ອ້າຍ ອ້າຍແຫຼະເປັນເຈົ້າຂອງດິນພໍ່ແມ່ແຕ່ກີ້ຫັ້ນ. ຂ້ອຍເປັນແມ່ຍິງຫັ້ນລູກ. ບໍ່ມີ ຂ້ອຍແມ່ຍິງ. 13 ປີ ສະແດງວ່ານ້ອງນາງນ້ອຍນີ້ມາເກີດຢູ່ນີ້ເນາະ? ມາເກີດຢູ່ນີ້ ຫາກະ 7 ປີນີ້ ນາງນ້ອຍ. ຄືແນວນີ້ເດີ ທາງຜູ້ໃຫຍ່ເພິ່ນນະ ຢາກເຮັດເຮືອນໃຫ້ ບໍ່ແມ່ນເຮືອນໄມ້ ຊິເປັນເຮືອນດິນ. ໂດຍ. ເຮືອນດິນເຮືອນກໍ່ນີ້ ຊັ້ນດຽວ. ເຂົ້າໃຈແລ້ວ ລູກເອີຍ ຢ່າເວົ້າ. ເພາະວ່າເພິ່ນບໍ່ຢາກເຮັດເຮືອນສູງ ເພາະວ່າໜຶ່ງມາເຈົ້າຂຶ້ນຍາກລົງຍາກເນາະ. ແມ່ນ. ທາງປະຕູຄືກັນ. ໂດຍ ໂດຍ. ເຮັດເຮືອນຊັ້ນດຽວ. ແມ່ນແຫຼະ ເຮັດເຮືອນຢູ່ຕາລາງນີ້ອີກສະບາຍ ຄ່ອຍອອກສະບາຍ ຄ່ອຍເຂົ້າ. ເປັນໃດອີ່ຫຼ້າ ເຂົ້າໃຈຢູ່ບໍ່ ນ້ຳບ່າວເວົ້າ ເຂົ້າໃຈບໍ່? ນ້ຳບ່າວວ່າຊິເຮັດຫຍັງ? ນ້ຳບ່າວວ່າຊິເຮັດຫຍັງໃຫ້ເຈົ້າ? ເຮືອນ. ເຮືອນ. ເຈົ້າຢາກໄດ້ເຮືອນແບບໃດ? ແບບນີ້. ແບບນີ້. ເຮືອນກໍ່ເນາະ ແຕ່ວ່າຊິບໍ່ໃຫຍ່ສ່ຳນີ້ເດີ. ຂະບວນກະເສດ ສ່ຳງົບປະມານຂອງຜູ້ໃຫຍ່ເພິ່ນໃຫ້ມາເນາະ ເດີແມ່ຕູ້ເດີ. ໂດຍ. ສົມມຸດວ່າເຮັດນີ້ກໍຕ້ອງມ້າງໃນເຮືອນຫຼັງນີ້ເນາະ. ໂດຍ ມ້າງແຫຼະລູກເອີຍ. ມ້າງແລ້ວປຸກຕູບຢູ່ນະກ່ອນ ເນາະ. ແລ້ວກະເຮືອນຫຼັງນີ້ແມ່ຕູ້ເປັນຄົນປຸກສ້າງເອງບໍ່? ເຮືອນຂ້ອຍຢູ່ ເຮືອນຫຼັງເກົ່ານີ້. ໂດຍ. ເຂົາເຮັດໃຫ້. ເອີ ພີ່ນ້ອງເຮັດໃຫ້ ພີ່ນ້ອງຜູ້ຢູ່ບ້ານພະລັງຫັ້ນເຮັດໃຫ້. ອໍ ແບບຍົກຍ້າຍມາແລ້ວເພິ່ນມາເຮັດໃຫ້ເນາະ. ໄມ້ນີ້ ໄມ້ພີ່ນ້ອງບ້ານພະລັງຫັ້ນ. ຂ້ອຍຍ້າຍມາພີ້ ເຂົາໄປປຸກຢູ່ພີ້. ແປ້ນກາວແປ້ນຫຍັງເຂົາເຮັດໃຫ້ຂ້ອຍຢູ່ພີ້ ບໍ່ມີບ່ອນຢູ່. ໂດຍ ໂດຍ ເອົາ ສ່ວນເລື່ອງດິນດອນຕອນຫຍ້າຊິກວ້າງຂວາງສ່ຳໃດກໍດຽວຈັ່ງຖ້າລົມກັບເຈົ້າຂອງດິນພຸ້ນແຫຼະເນາະ. ແມ່ນ ໂດຍ ເຮົາຕ້ອງຖາມໃຫ້ເດັດຂາດເລີຍໂຕນີ້. ຖ້າວ່າເພິ່ນມອບໃຫ້ທາງຄອບຄົວລາວເລີຍກໍດີຄືກັນ ເຮົາກໍຊິຊ່ອຍແຕ່ເຮືອນ. ແຕ່ວ່າກໍຍັງບໍ່ເດັດຂາດຄືເກົ່າ. ເຮົາຢາກມີລາຍເຊັນ. ແມ່ນ ຄັນວ່າມີລາຍເຊັນມອບໃຫ້ຂຶ້ນທາງນ້ອງນ້ອຍເພິ່ນນີ້ກໍສະບາຍເລີຍນະ. ເພາະວ່າຄົນເຮົາກໍຄືເຫັນຜ່ານໆມາແລ້ວບໍ່ສຽງເນາະ. ແມ່ນ ຂະໜາດຍາດຕິພີ່ນ້ອງເຮົາເອງ ມັນກໍຍັງມີຂໍ້ຕົກຖຽງກັນເລື່ອງດິນດອນຕອນຫຍ້າໄດ໋ເນາະ. ແມ່ນນະ. ອັນນີ້ເຮົາກໍຢາກ ເທື່ອນີ້ປູກເຮືອນງາມມານີ້ ໂອ້ຍ ເຫັນກໍຢາກຢູ່ກັນແລ້ວເນາະ. ດິນຂ້ອຍເດ້ນີ້ ຜົວຕິ ອັນ ບໍ່ໄດ້ເດ້ເນາະ. ຄັນວ່າ ເອົ້າ ຄືວ່າໃຫ້ຂ້ອຍຢູ່ ປຸກໃຫ້ຂ້ອຍຢູ່ ໃສຫຼັກຖານມາຢູ່ ມີຢູ່ໃສ ຍາກອີກເນາະ. ມີໃບມີຫຍັງ ອ້າວ ນີ້ກໍ ເພິ່ນກໍຍັງວ່າເນາະ. ເວົ້າໃຫ້ ເວົ້າລະອຽດ. ອັນນີ້ກໍມາແຈ້ງເຈົ້າກ່ອນເດີ ບໍ່ແມ່ນຊິວ່າແມ່ນ 100% ວ່າຊິເຮັດໃຫ້ເຈົ້າເດີ. ໂດຍ ເຮົາມາແຈ້ງໄວ້ເຈົ້າກ່ອນ ເພາະວ່າເງິນທາງຜູ້ໃຫຍ່ເພິ່ນກໍກຳລັງຄອຍທະຍອຍໂອນມາເນາະ. ໂດຍ ເຮົາກໍຊິເຮັດຕາມເງິນເນາະ ຕາມງົບປະມານພີ່ນ້ອງເນາະ ຕາມເງິນທີ່ເຮົາມີເນາະ. ໂດຍ ແຕ່ວ່າເພິ່ນກໍຮັບປາກວ່າຊິເຮັດໃຫ້ຄອບຄົວນາງນ້ອຍກັບເຈົ້ານີ້ແຫຼະເນາະ ກັບພໍ່ກັບແມ່. ໂດຍ ຢູ່ນຳກັນກໍເປັນເນາະ ຖືວ່າເປັນປາກົດການແລກເລີຍນະພີ່ນ້ອງເອີຍ ຢູ່ໃນເຊໂປນເນາະ. ເຊໂປນນະ ທີ່ໄດ້ຮັບເປັນເຮືອນເປັນຫຼັງວິນລາ ເປັນວິນລາຊົງໂມເດີນວ່າຊັ້ນ. ເພາະວ່າອ້າຍເພິ່ນເຫັນທາງຄອບຄົວນ້ອງເພິ່ນນີ້ຂຶ້ນລົງຍາກຫັ້ນນະເນາະ. ໃນພາຍພາກໜ້າເຖົ້າແກ່ເພິ່ນນີ້ແຮ່ງຊິຍາກກວ່າເກົ່າເນາະ. ແມ່ນແຫຼະ ໃຫ້ຫຼ້າເພິ່ນແຫຼະເນາະ. ດີໃຈບໍ່ລູກ ດີໃຈບໍ່? ມື້ນີ້ເຮົາມາແຈ້ງກ່ອນເນາະ. ແຈ້ງກ່ອນພີ່ນ້ອງເນາະ ແຈ້ງພີ່ແຈ້ງນ້ອງ ເພາະວ່າບຸນກໍໄດ້ເກີ່ນກັບພີ່ນ້ອງ FC ໄວ້. ໃຜໆກໍລຸ້ນວ່າຢາກໃຫ້ເປັນຄອບຄົວແມ່ລູກເຈັດ ບ້ານສະມູນ. ໂອ້ ທີ່ວ່າຈະເກີດງານຫຼອງເລັວໆມື້ນີ້ບໍ່? ແມ່ນ ໃຜກໍມີແຕ່ລຸ້ນທັງນັ້ນ ບໍ່ຄິດວ່າຊິເປັນເຮືອນທາງຄອບຄົວ. ແມ່ນ ນ້ອງນ້ອຍເພິ່ນເນາະ. ຄັນຊິເວົ້າກໍສະເຫຼີຍເລີຍນະເນາະ. ສະເຫຼີຍເລີຍພີ່ນ້ອງເອີຍເນາະ. ໂອ້ ເອົາຊະເນາະ ສະເຫຼີຍໃນຊ່ອງຂອງທາງ ໂດຍ ພໍ່ນ້ອງເປວນຳເລີຍເນາະ. ແມ່ນ ໂອ້ ຄັກແລ້ວສະຫວັດດີເນາະ. ເອົາ ຊິບໍ່ເຫັນເຮືອນງາມນີ້ແຫຼະເນາະ. ມີແຕ່ໄມ້ຂ້ອຍນີ້ເຮັດຊະລໍກ່ອນແຫຼະສະບາດນີ້ເນາະ. ໂດຍ ມີແຕ່ ບໍ່ຢາກໃຫ້ມີການຕໍ່ເຕີມ ຕໍ່ເຕີມ ເພາະວ່າຈະໄດ້ມ້າງອີກ ເພາະວ່າມັນຊິຕົກແຕກເດ້ເນາະ. ໄວ້ເຮັດປຸກຕູບປຸກຫຍັງໃຫ້ລາວກ່ອນເນາະ. ຫຼືວ່າໄມ້ ບາງເທື່ອວ່າມ້າງອອກແລ້ວກໍເຮົາເອົາລຽງໄດ້ ພໍໄດ້ປູນອນປູຫຍັງກ່ອນ. ແມ່ນ ວ່າຊິໄດ້ ຄັນວ່າເຮັດເຮືອນກໍຊິເອົາໂຕນີ້ແຫຼະສົມທົບໃສ່ນຳກັນເລີຍ. ໂດຍ ໂດຍ ເພາະມັນໄດ້ໃຊ້ຢູ່ແລ້ວໄມ້. ເພາະວ່າທາງອ້າຍເພິ່ນກໍວ່າທິດໜ້າວ່າຊິໂອນເງິນມາອີກເນາະ. ເພິ່ນກໍລອງໂອນມາກ່ອນແລ້ວ ເພິ່ນກໍບໍ່ເຄີຍໄດ້ຕິດຕໍ່ເນາະ ທາງບຸນຈັກເທື່ອເນາະ ເປັນຄັ້ງແລກເພິ່ນກໍໄດ້ເນາະ ກໍເລີຍຢາກເຫັນຄອບຄົວເພິ່ນນີ້ມີເຮືອນງາມໆ ຂຶ້ນລົງສະບາຍວ່າຊັ້ນເນາະ. ຈັ່ງໃດກໍທາງບຸນກໍສາທຸອະນຸໂມທະນານຳເດີເນາະ. ໂດຍ ຂອບໃຈເດີລຸງເດີ ທີ່ຈະເຮັດເຮືອນໃຫ້ຫຼານ. ຈະເຮັດເຮືອນໃຫ້ຫຼານ. ຫຼານດີໃຈບໍ່? ຫຼານດີໃຈບໍ່? ດີໃຈເນາະ ເຈົ້າກໍດີໃຈ. ຫຼານດີໃຈວ່າຊີ້ເດີ. ຫຼານດີໃຈແຮງ. ຫຼານດີໃຈແຮງ. ຂອບຄຸນ ຂອບຄຸນພໍ່ລຸງເດີ. ຂອບຄຸນ ຂອບຄຸນພໍ່ລຸງເດີ. ອວຍພອນໃຫ້ເພິ່ນເບິ່ງ ອວຍພອນໃຫ້ເພິ່ນເບິ່ງ. ຂອບໃຈເດີ ຂອບໃຈຫຼາຍໆ ຢູ່ດີມີແຮງ. ມາຊື້ຫຼານ ເຮັດເຮືອນ ໃຫ້ຫຼານໃຫ້ເດີ. ໂດຍ ຂອບໃຈເດີ. ໂດຍ ສາທຸເນາະ. ເອົາ ຝາກທາງແມ່ຕູ້ ຂອບໃຈທັງພີ່ໃຈດີເພິ່ນແດ່ ອ້າຍໃຈດີເພິ່ນແດ່ເນາະ ເພິ່ນນັ່ງເບິ່ງເຈົ້າຢູ່ເດ້. ເອົາເນາະ ໃຈລູກເອີຍ ຂອບໃຈໃຈດີ ຢູ່ດີມີແຮງ ຊ່ວຍນາງນ້ອຍນີ້ກັບແມ່ໄປເຫັນຫົງຕາບອດລູກເອີຍ ໄດ້ເຮືອນໄດ້ຊານ ຍ້ອນລູກໄດ້ຊ່ອຍ ໃຫ້ຢູ່ດີມີແຮງ. ຄວາມເຈັບຢ່າໃຫ້ຕາຍ ຄວາມໄຂ້ໃຫ້ມີເດີລູກເດີ ໂດຍ ໃຫ້ຕະຫຼອດປອດໄພ. ໂດຍ ສາທຸເນາະ ສາທຸ ສາທຸເນາະ. ເອົາ ແຈ້ງກັນປະມານນີ້ລະ ພີ່ນ້ອງເອີຍເນາະ. ແມ່ນ ສ່ວນເລື່ອງຊິລົງມືເຮັດປຸກສ້າງຈັ່ງໃດ ບຸນກະຊິລໍທາງອ້າຍເພິ່ນສົ່ງງົບປະມານມາກ່ອນເນາະ. ລໍຕິດຕາມເບິ່ງເນາະ ຕິດຕາມເບິ່ງວ່າຊິໄດ້ລົງມືມື້ໃດເນາະ. ຖ້າເງິນມາຄົບບໍ່ ຫຼືວ່າຈັ່ງໃດ ເຮົາຄືເຮົາເຮັດ ເຮົາກໍຈັ່ງຊິລົງມືເນາະ. ແມ່ນ ເຮົາຈັ່ງຊິ ດຽວຈັ່ງພູດຄຸຍຖາມນຳກັນອີກໃຫ້ 100% ອີກເທື່ອໜຶ່ງ. ເລື່ອງດິນແດ່ ເນາະ ເລື່ອງດິນ ໂດຍ ຫຼືວ່າເລື່ອງການປຸກສ້າງນຳອີກ ວ່າເຫັນດີພ້ອມນຳບໍ່. ບາງເທື່ອນີ້ວ່າຢາກສ້າງໃຫ້ຢູ່ເດ້ ແຕ່ລາວບໍ່ຢາກໄດ້ໃໝ່ກໍມີໄດ໋. ບໍ່ ຂ້ອຍຊິເອົາຫຼັງເກົ່ານີ້ ຂ້ອຍຢູ່ແບບນີ້ ມັນກໍມີເປັນເຫດເນາະ. ຖາມອີກກ່ອນບາດໜຶ່ງເນາະ. ເອົາ ເອົາໄດ໋ ມາທາງແມ່ຕູ້. ໂດຍ ສົມມຸດວ່າບຸນຊິສ້າງເຮືອນໃຫ້ໃໝ່ເນາະ ກັບຫຼັງເກົ່ານີ້ ເຈົ້າຊິຢູ່ຫຼັງໃໝ່ຫຼັງເກົ່າ? ຢູ່ຫຼັງໃໝ່ແຫຼະລູກເອີຍ. ຫຼັງເກົ່າຫັ້ນເດຊະ? ຫຼັງເກົ່າມັນຍາກຂຶ້ນຍາກລົງຫັ້ນແຫຼະ ຢູ່ຫຼັງເກົ່າ. ມ້າງຖິ້ມບາດນີ້. ໂດຍ ມ້າງອອກເນາະ. ມ້າງອອກ ມ້າງຖິ້ມມ້າງອອກເນາະ. ມ້າງອອກເອົາໄວ້ເສດໄມ້ທີ່ມັນດີກໍເອົາໄວ້ປຸກສ້າງຢ່າງອື່ນເນາະ. ໂດຍ. ໂອເຄແລ້ວຊະເນາະ. ຄືວ່າຍັງຢູ່ ໂອ້ຍ ເຮືອນຂ້ອຍຢູ່ແຕ່ໃດແຕ່ໃດມາເນາະ. ໂອ້ ບາງເທື່ອກໍມີ. ຮັບແລ້ວເຮັດເດີ ເຮືອນນີ້ເຮືອນເກົ່ານີ້ລູກເອີຍ. ເອົາ ຫັ້ນແຫຼະຊະເນາະ. ດຽວຈັ່ງຕິດຕາມເບິ່ງນຳກັນ ຕິດຕາມເບິ່ງນຳກັນເນາະ. ໂອເຄ ໂດຍ ເຈີທາງເບົາຊຽງ ຍິ້ມເປີຍໆບາດນີ້ເນາະ. ຍິ້ມແລ້ວບາດນີ້ ຍິ້ມແລ້ວ ດີໃຈແລ້ວ ເບົາຊຽງເບົາບຸນເຮັດເຮືອນໃໝ່. ໂອເຄ ເອົາ ມາເລີຍ. ລູກຊາຍ ລູກຊາຍ. ໂອເຄ ພໍດີແລ້ວ ເຈົ້າມາພີ້ກ່ອນກໍໄດ້ ດຽວບໍ່ຊຽງຊິແຈ້ງບອກກ່ອນ. ເອົາມາພີ້ກ່ອນລະ ຍ່າງມາພີ້ກ່ອນ. ມາແຕ່ຊື້ຫຍັງ ຊື້ ກອກນ້ຳ. ນ້ຳ ເບິ່ງນະ ນ້ຳນຳແມ່ກ່ອນລູກຫຼານ. ໂອເຄ ເອົາ ສະບາຍດີພີ່ນ້ອງກ່ອນເນາະ. ຫາກໍມາບໍ່? ໄປກ່ອນ. ໄດ້ຢູ່ບໍ່ກອກນ້ຳ? ໂອ້ ໂອເຄ ເອົາງ່າຍໆເດີ ເອົາຈັ່ງຊີ້ເດີ. ບັດນີ້ເລື່ອງໃນການຕໍ່ເຕີມລະບຽງໂຕນີ້ ໂຕທີ່ວ່າເຈົ້າຈະຍ້າຍມານອນຢູ່ກັບເມຍເຈົ້າໂຕນີ້ນີ້ ສະຫງັບໄວ້ກ່ອນເດີ. ບໍ່ໃຫ້ຟ້າວເຮັດເນາະ ເພາະວ່າມີຂ່າວໃຫຍ່ເຂົ້າມາໃນຄອບຄົວນີ້ແຫຼະ. ໂດຍ ມີແຕ່ວ່າແປ້ນໂຕນີ້ ເກັບລຽງໄວ້ດີໆກ່ອນ ບໍ່ໃຫ້ມັນຖືກນ້ຳເດີ. ເອົາຍ້າຍເຂົ້າໄປໃນກ່ອນກໍໄດ້ເດີ ມື້ຈະວ່າງຫັ້ນແຫຼະ ຍ້າຍໄປໂຊນໃນ. ເພາະວ່າຖ້າເຮົາຕອກໄປແລ້ວນີ້ ມັນຊິໄດ້ຮື້ມ້າງໃໝ່ເບິດເລີຍໄດ໋. ແມ່ນ. ເພາະວ່າອັນທາງມີທາງຜູ້ໃຫຍ່ທາງບ່າວບຸນນີ້ ໂດຍ ເພິ່ນຊິເຮັດເຮືອນໃຫ້ໃໝ່ ແຕ່ວ່າກໍຕິດຕາມເບິ່ງນຳກັນຫັ້ນແຫຼະ ກໍຍັງບໍ່ຮ້ອຍດອກ. ຖ້າເຮົາດຳເນີນການນັບເຖິງໜຶ່ງພຸ້ນລະ ຈຶ່ງຮູ້ວ່າໄດ້ເຮັດເນາະ. ແຕ່ເພິ່ນໃຫ້ມາແຈ້ງກ່ອນຫັ້ນນະ ກໍເລີຍໂຕນີ້ບໍ່ໃຫ້ແຕະຕ້ອງກ່ອນ ເອົາໄວ້ກ່ອນ ເອົາໄວ້ ແລ້ວເກັບເອົາໄວ້ໃນພຸ້ນແຫຼະເດີ ເພື່ອໄດ້ເຮັດເຮືອນ ເອົາໂຕນີ້ຈັບໃສ່ໄມ້ນຳກັນເນາະ. ໂດຍ ມັນຈັ່ງປະຢັດງົບນຳກັນອີກແດ່ນະ. ອັນໃດເດີນ້ອງເດີ ໂດຍ ອ້າຍບອກເຈົ້າກ່ອນ ບໍ່ເຮັດຢ່າເດີ. ສະຫງັບໄວ້ກ່ອນ. ໂດຍ ໂດຍ ໂດຍ. ໂອເຄ ເນາະ ຕາມນັ້ນຫັ້ນແຫຼະເນາະ. ໄປ ດຽວໃຫ້ທາງບ່າວບຸນແຈ້ງອັນນີ້ກັນອີກພີ່ນ້ອງເອີຍ. ອັນນ່າ ເອົາແຜ່ຕັງມາປົກປູນນີ້ເດີຫຼ້າເດີ ເດີ ເອົາແຜ່ຕັງມາປົກປູນນີ້ເດີວ່າ. ຮຽບຮ້ອຍແລ້ວ ຄັນບໍ່ປົກນະ. ເອົາເນາະ ເລື່ອງຫ້ອງນ້ຳກະໜ້າຈະເປັນວັນຈັນພີ່ນ້ອງເອີຍເນາະ. ເລື່ອງໄມ້ນີ້ບໍ່ຊຽງກະຈະລະງັບໄວ້ກ່ອນບັດນີ້ເນາະ ລະງັບໄວ້ກະເລື່ອງ ເພາະວ່າມີຂ່າວໃຫຍ່ເຂົ້າມາເລື່ອງຈະສ້າງບ້ານເຮືອນຊານໃຫ້ລາວນີ້ແຫຼະພີ່ນ້ອງເອີຍເນາະ ກະໄດ້ຕ້ອງຍຸຕິໄວ້ກ່ອນບັດນີ້ເນາະ ເພາະວ່າຖ້າເຮົາຕໍ່ເຕີມໄປແລ້ວນີ້ ເຮົາຕ້ອງຮື້ອີກໄດ໋ນີ້ພີ່ນ້ອງເອີຍ. ມັນກໍເລີຍຢ້ານມັນແຕກເສຍຫາຍ ເອົາໄວ້ກ່ອນເນາະ ເອົາໄວ້ສົມທົບເຮືອນຊານໃໝ່ດີກວ່າພີ່ນ້ອງເອີຍເນາະ. ເລື່ອງທີ່ດິນທີ່ດອນນີ້ເປັນດິນຂອງທາງຢູ່ນີ້ແຫຼະພີ່ນ້ອງເນາະ ຢູ່ໂບດເນາະ ພະເຢຊູເພິ່ນປັນໃຫ້ລາວຊຸມລາວຢູ່ນີ້ ແຕ່ວ່າມັນກໍຍັງບໍ່ເດັດຂາດ ເພາະສະນັ້ນກໍຕ້ອງຄຸຍເລື່ອງທີ່ດິນທີ່ທາງ ລົງຊື່ເນາະ ເຮັດໃບຊື້ຂາຍຫຍັງຮຽບຮ້ອຍພີ່ນ້ອງເອີຍເນາະ. ເພາະສະນັ້ນກໍຕ້ອງຖາມລາຄາເທົ່ານັ້ນເທົ່ານີ້ ຖ້າວ່າເພິ່ນແບ່ງຂາຍລ້ານ 2 ລ້ານ ຫຼືວ່າຈັ່ງໃດກໍຈັ່ງວ່າກັນເນາະ ແຕ່ວ່າຂໍໃຫ້ມັນໂອເຄນະພີ່ນ້ອງເນາະ ຈົບໄປໂດຍດີ. ເອົາເນາະ ກໍຖືວ່າຍິນດີກັບທາງຄອບຄົວຂອງທາງນ້ອງນ້ອຍພີ່ນ້ອງເນາະ ມີຫ້ອງນ້ຳເນາະ ແລ້ວກໍຕາມມາ ທີ່ດິນທີ່ທາງ ບ້ານເຮືອນຊານຫັ້ນແຫຼະພີ່ນ້ອງເນາະ. ແຕ່ວ່າກໍຍັງບໍ່ 100% ແລ້ວພີ່ນ້ອງເນາະ ຕ້ອງລໍຕິດຕາມນັບເບິ່ງໜຶ່ງ ຫຼັງຈາກຄຸຍເລື່ອງທີ່ດິນທີ່ທາງແລ້ວຈັ່ງວ່າກັນເນາະພີ່ນ້ອງເນາະ. ໄປເນາະ ຄລິບນີ້ກໍທາງພໍ່ນ້ອງເປວກໍມາພູດມາຄຸຍມາແຈ້ງໃຫ້ພໍ່ແມ່ພີ່ນ້ອງ FC ໄດ້ຮັບໄດ້ຮູ້ ໄດ້ຮັບໄດ້ຊົມນຳກັນເນາະ ເລື່ອງລາວນີ້ແຫຼະພີ່ນ້ອງເນາະ. ຕິດຕາມເບິ່ງນຳກັນອີກບາດນີ້ວ່າຊິເປັນມາຈັ່ງໃດເນາະ. ພໍ່ນ້ອງເປວລາພີ່ລານ້ອງໄປກ່ອນ ພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.